ຫຼານພວກບັກແຈັກໝານີ້ເດ້ ມິດດຽວນີ້ ພວກນີ້ ກິນງາມໆເລີຍ. ເຮືອນຊານບ້ານຊ່ອງຄືກັນ ຢູ່ໃນປະເທດລາວ ຢູ່ແຖວວຽງຈັນ ຄັນມັນບໍ່ຂາຍຢາໄອສ໌ ຢາເຟຕາມີນນີ້ ມັນບໍ່ມີດອກ ທີ່ເປັນເສດຖີ. ມັນຊື້ສະຕັອກມາເກັດຢູ່ໃສ ນິວຢອກ S&P NASDAQ ບໍ ອີຫຍັງກໍແລ້ວແຕ່ ມັນຊື້ເງິນຂາຍຄຳບໍ ອິນສະຕັອກເຂົາຫັ້ນບໍ່ມີ ມັນບໍ່ຈັກຊ້ຳ. ມັນຮູ້ຈັກແຕ່ຜະລິດຢາເສບຕິດ ເອົາໄປເບື່ອເມົາລູກຫຼານ ແລະ ພ້ອມນັ້ນກໍຄືຢູ່ພະລາຊະອານາຈັກໄທ ເຈົ້າມານຳເອົາໂດຣນສົ່ງມາແຕ່ຂ້າງເບື້ອງນັ້ນອີກ ໂອ້ ໄຮເທັກຂະໜາດເລີຍດຽວນີ້. ຕຳຫຼວດໄທນີ້ກໍຈັບເອົາແທ້ເອົາວ່າ ດີບໍ່ດີແຖວຊຽງໃໝ່ ລຳປາງ ໄປແຕ່ທາງພວກພະມ້ານີ້ ໂອ້ຍ ມີການປະທະກັນແລ້ວ ຂຶ້ນພູຫ້ວຍເຈຍເທົ່າໃດ 50 ກິໂລ ໂອ້ຍ ທະຫານອາສາຮັກສາດິນແດນເຂົາ ຫຼືວ່າ ຕຊດ ບໍ່ຫຍັງ ເຂົາກໍໃສ່ແລ້ວ ປະເທດເຂົາເດ້ ມຶງຢ່າຢຽບເຂົ້າມາເດ້ປະເທດກູ ປານນັ້ນມາຍັງຫົວໃດເຂົ້າມາ. ແຕ່ສະໄໝຜູ້ຂ້າບໍ່ມີເດ້ ບໍ່ມີຢາເສບຕິດແບບນີ້ ຊິມາຂາຍກັນເມັດໜຶ່ງ 5 ກີບ 10 ກີບ ຫຼືວ່າເມັດລະ 5000 10000 ເມັດລະ 10 ລະ 20 ຢູ່ເມືອງໄທກໍບໍ່ມີ ບໍ່ມີແຕ່ກີ້ ມີແຕ່ຢູ່ໃນຕະຫຼາດ ເຂົາເອີ້ນວ່າຢາມ້າ ກິນແລ້ວມັນມີເຫື່ອມີແຮງ ພວກຖີບສາມລໍ້ເຂົາກິນແຕ່ກີ້ ກິນບາດມັນຊິລົງແລ້ວເຂົາກິນເຫຼົ້າໃສ່ຫັ້ນແຫຼະ ມັນເປັນ ແຕ່ກີ້ເຂົາບໍ່ວ່າຢາມ້າ ຢາບ້າ ເຂົາວ່າຢາມ້າ ຂັບລົດຄືກັນ ກິນລົງນີ້ມັນກໍຂັບລົດເບິດຄືນຮອດກຸງເທບກໍໄດ້ນະ. ແຕ່ດຽວນີ້ມັນເປັນສິ່ງທີ່ຜິດກົດໝາຍ ພໍ່ແມ່ພີ່ນ້ອງ. ແມ່ນຫຍັງ ກົກອີ່ສັງເພິ່ນເອີ້ນ ນ້ຳອັນນັ້ນ ນ້ຳກະທ້ອນກະແທ່ນກໍມີ ຢູ່ໃນເມືອງໄທກໍມີ ຢູ່ໃສເພິ່ນກໍສົ່ງໄປຂາຍໝົດ. ລູກຫຼານຢູ່ເມືອງລາວມາ ຜູ້ບາງຄົນມາ 30-40 ປີ ຈົນລືມບ້ານກໍເມືອບໍ່ໄດ້. ຍ້ອນຫຍັງ? ຍ້ອນກິນນ້ຳກະທ້ອນ ຍ້ອນດູດກັນຊາ ຍ້ອນກິນຢາເສບຕິດຫັ້ນແຫຼະ. ບໍ່ມີເງິນເດ້ ເຂົາກໍຊິຈ້າງແພງປານໃດ ເຂົາກໍຈ້າງຕາມມາດຕະຖານຂອງປະເທດເຂົາຈ້າງ. ແຕ່ເຈົ້າໄປແດກຂອງບໍ່ແມ່ນ. ເລື່ອງການຂາຍລູກຂາຍຫຼານຢູ່ໃນປະເທດລາວນີ້ນະ ມີເອເຈນຊີເພິ່ນ ມີນາຍໜ້າ ບໍ່ວ່າແຕ່ຢູ່ເມືອງຈີນ ຂາຍມາປະເທດໄທກໍບໍ່ອຶດ ເຈົ້າໂງ່ເດ້ ຂາຍໄປສາມຫຼ່ຽມທອງຄຳກໍບໍ່ອຶດ ຂາຍຂຶ້ນໄປບ້ານເຜິ້ງກໍບໍ່ອຶດ. ເອົ້າ ເຮົາໂງ່ເດ້ ເຮົາໂງ່ ເຮົາກໍເປັນເຫຍື່ອຂອງຄົນສະຫຼາດ. ເຂົາເອົາໄປເຂົາກໍໄດ້ເງິນເດ້ ໄປໃຫ້ຈີນ ໄປໃຫ້ຈີນຜູ້ມີເງິນມີຄຳຊິງ ເຂົາກໍໄດ້ເງິນເດ້. ແຕ່ວ່າຜົນເສຍຫາຍຄືລູກຫຼານຂອງລາວ. ເພິ່ນວ່າກົດໝາຍເພິ່ນມາດຕາເທົ່ານັ້ນເທົ່ານີ້ຢູ່ເມືອງລາວ ມັນກົດໝາຍເດີບັກຫຼ້າເດີ ກົດໝາຍຢູ່ໃນຫັ້ນ ເຫັນບໍ່? ແຕ່ບັກທອງລຸນລົງມາ ບັກວິພາວັນ ພັນຄຳ ບັກມາເປັນຄົນໃໝ່ດຽວນີ້ ສອນໄຊ ສອນຫູຂີ້ນີ້ ມຶງເຮັດຫຍັງໄດ້? ມີແຕ່ອ້າປາກເບິ່ງແດ່ເທົ່ານັ້ນ. ມີແຕ່ ປອ ເບິດຢູ່ໃນປະເທດລາວ. ຄູບາກໍແມ່ນ ປອ ບໍ່ແມ່ນມະຫາໃດ. ຄັນເຮົານີ້ ຄັນຂ່າວແຕ່ກີ້ກໍວ່າ ອາຈານມະຫານັ້ນມະຫານີ້ ດຽວນີ້ອາຈານ ປອ ອົງການພຸດທະຍຸ ອສພ ມາຈາກພະອາຈານປານ ທຳມະພິກຂຸ ໄດ໋ ອົງການ ອພສ ບໍ ແມ່ນແຫຼະ ອພສ ບໍ່ແມ່ນ ອສພ ອພສ ໂທດ ມາຈາກການແຕ່ງຕັ້ງຂອງພະອາຈານປານ ພະມະຫາອາຈານປານ ຢູ່ວັດໃດບຸນີ້ ຜູ້ຂ້າກໍລືມແຫຼະ ເພາະວ່າຜູ້ຂ້າເຄີຍໂອ້ລົມກ່ຽວແກ່ກັບອົງການ ອພສ ນີ້ ອົງການພຸດທະເຍົາວະຊົນລາວ ສະໄໝກ່ອນ ຢູ່ວັດພະບາດ. ດຽວນີ້ເພິ່ນມາວ່າ ປອ ວ່າຊັ້ນ ປອ ອັນຜູ້ນັ້ນຜູ້ນີ້ ພະຫັ້ນນະ. ຍ້ອນຫຍັງ? ຍ້ອນການປົກຄອງຂອງພວກລັດທິຄອມມິວນິດ. ແຕ່ທີ່ຈິງມັນຢາກລຶບລ້າງ ແຕ່ລຶບລ້າງບໍ່ໄດ້ ເພາະວ່າປະຊາຊົນນັບຖືສາສະໜາພຸດຢູ່ໃນປະເທດລາວນະ. ບໍ່ແມ່ນຄືເມືອງແກ້ວເຈົ້າໃດ໋. ເມືອງແກ້ວນີ້ຖືສາສະໜາພຸດຄືກັນແຕ່ກີ້. ບາດນີ້ມາປະຕິວັດເອົາຄູບາ ບໍ່ໃຫ້ສິດຄູບາ ຄູບາກໍມາຈູດຕົວເອງຕາຍສະໄໝນັ້ນ ສະໄໝໂງດຽນຊຽມ. ພໍ່ແມ່ພີ່ນ້ອງ ເປັນເສິກກັນ ຂ້າກັນ ບໍ່ມີແລ້ວມີເລີກ ຍ້ອນອຳນາດ. ບໍ່ວ່າຍຸກໃດສະໄໝໃດ ດັ່ງມັກອັນນີ້ເວົ້າແລ້ວວ່າ ບໍ່ມີຍຸກໃດສະໄໝໃດຊິຈະເລີນເທົ່າຍຸກເພິ່ນ. ມັນຈະເລີນອີ່ສັງ? ຈະເລີນເຂົາຂົນເອົາເຄື່ອງຊັບສິນສົມບັດໃນປະເທດຊາດບ້ານເມືອງ ເຂົາຂຸດຄົ້ນບໍ່ເງິນບໍ່ຄຳ ທຸກສິ່ງທຸກຢ່າງ. ນີ້ຄືແກ້ວມັນຢາກໄດ້ ພໍ່ແມ່ພີ່ນ້ອງ. ເວົ້າແຈ້ງໆໂລດແຫຼະ ເວົ້າໃຫ້ຟັງຄັກບໍ່ຄັກ. ຄົນລາວລູກຫຼານທີ່ບໍ່ເຂົ້າໃຈນັ້ນ ກະລຸນາພິຈາລະນາ ກັບພວກທີ່ປະກາດຕົນວ່າຊິສັງຫານຄົນລາວຢູ່ໃນອັນນັ້ນອັນນີ້ ໃຜອອກມາເວົ້າຕໍ່ຕ້ານພັກລັດ ມັນແມ່ນໃຜ? ຄັນເຖິງຄາວມັນນັ້ນນະ ສູຢູ່ບໍ່ໄດ້ໃດ໋. ຄັນເຖິງຄາວມັນ ມັນຍັງບໍ່ເຖິງຄາວ. ຄັນເຖິງຄາວຫັ້ນຢູ່ບໍ່ໄດ້ ບໍ່ວ່າໃຜກໍຢູ່ບໍ່ໄດ້ ປະເທດໃດກໍຢູ່ບໍ່ໄດ້. ໂລກຄອມມິວນິດ 30 ກວ່າປະເທດຂຶ້ນກັບໂຊວຽດວ່າອັນດັບໜຶ່ງ. ບາດສຸດທ້າຍມາ ມິສເຕີ ມາແຄວ ໂກບາຊອບ ໃຫ້ເຂົາມີເອກະລາດ. ລາດເບຍ ເອສໂຕເນຍ ຮັງເກຣີ ອີ່ຫຍັງຫຼາຍປະເທດຢູ່ໃກ້ໆ ອອກ ໄປເຂົ້າເນໂຕ ໄປເຂົ້າເປັນສະມາຊິກສະຫະພັນຢູໂຣບ. ຍ້ອນຫຍັງເຂົາຈັ່ງໄປເຂົ້າ? ຍ້ອນວ່າເຫັນວ່າ ຄັນເຂົ້າຢູໂຣບແລ້ວມັນມີການຊ່ອຍເຫຼືອ ມັນມີການກູ້ຢືມເງິນໄດ້ມາສ້າງສາປະເທດຊາດບ້ານເມືອງ ແລະ ຮັບຜິດຊອບຄວາມປອດໄພຂອງປະເທດຊາດບ້ານເມືອງ ອອກຈາກລັດທິອຸບາດໂຊວຽດ. ເຫັນບໍ່? ລັດທິມະຫາອຸບາດ. ທ້າວປູຕິນທຳທ່າເຂົ້າມາ ຫຼັງຈາກບໍຣິສ ເຢນສັນອອກໄປ ທ້າວຂີ້ເຫຼົ້ານີ້ນະ ມັນແດກໂບດກາຫຼາຍ ມັນເບິດສະມັດຕະພາບ. ທ້າວປູຕິນນີ້ກໍເປັນສະມາຊິກພັກ KGB ມາຈາກເຢຍລະມັນ ກະໄຕ່ເຕົ້າມາຫາທ້າວບໍຣິສ ເຢນສັນ ກໍຂຶ້ນມາກຳອຳນາດປັດຈຸບັນນີ້ນະ ເປັນບ້າບິນ ບ້າໃຫຍ່ ຢາກໄດ້ປະເທດທີ່ວ່າເຂົາອອກຈາກຕົນເອງນະ ຄືນກັບຄືນມາ ມາເປັນຂີ້ຂ້າມາໃສ່. ໃຜຊິຢາກເປັນຂີ້ຂ້າມຶງ? ບັກໂຄດພໍ່ໂຄດແມ່ມຶງ ບັກປູຕິນ ໃຜຊິຢາກເປັນຂີ້ຂ້າມຶງ? ຮະ? ປະເທດທີ່ເຂົາອອກຈາກແລ້ວ ເຂົາບໍ່ຢາກມາເປັນຂີ້ຂ້າມຶງດອກ. ເຂົາກໍຢາກເປັນປະຊາທິປະໄຕໂຕຈິງນັ້ນແຫຼະ ມີສິດມີສຽງປາກເວົ້າທຸກສິ່ງທຸກຢ່າງນະ. ຄັນເວົ້າເລື່ອງເຮັດເສິກ 3 ປີມາ ໂອ້ຍ ຄວາມຍິ່ງໃຫຍ່ອັນດັບສອງຂອງໂລກ ອັນດັບຝາຕີນນີ້ຕິຂອງໂລກ. ປະເທດຢູເຄຣນນະ ນ້ອຍໆ ຍັງບໍ່ຊະນະເຂົາ ຊິເອົາຫຍັງມາອວດ? ທັນລົດຊາອີ່ຫຍັງ ງົບປະມານທາງດ້ານກະຊວງປ້ອງກັນປະເທດບໍ່ມີຫຍັງ ມີແຕ່ໃຊ້ ມີແຕ່ຂອງເກົ່າຫຼັງຈາກສົງຄາມໂລກຄັ້ງທີສອງ. ລົດຊາກໍລົດຊາເກົ່າໆ ລູກປືນກໍລູກປືນເກົ່າໆ. ທະຫານກໍບໍ່ມີການຝຶກ ບໍ່ມີການຝຶກຝົນຫຼໍ່ຫຼອມ. ພວກທີ່ຝຶກຝົນຫຼໍ່ຫຼອມສະໄໝທະຫານ ພວກອັນ ເພິ່ນວ່າກອງທັບແດງ ຫ້ວຍ ມັນເຖົ້າມັນແກ່ໄປນຳ ມັນກໍຣີທາຍໄດ້ ມັນກໍອອກໄດ້. ເປັນທະຫານ 25 ປີ ມັນກໍອອກ ກິນເງິນເບ້ຍບຳນານ. ເອົາເຂົ້າມາໃໝ່ ບໍ່ຝຶກຝົນຫຼໍ່ຫຼອມ ກໍຄືນີ້ແຫຼະ 3 ປີ ກໍຄິດເບິ່ງວ່າຊິໄປຍຶດເອົາ 24 ຊົ່ວໂມງ ລົດລາງມີຫຍັງເພິ່ນ 30 40 50 60 ກິໂລແມັດ ປະກອບດ້ວຍຍົນຍານອີ່ສັງຫຼາຍສິ່ງຫຼາຍຢ່າງ ເກັ່ງບໍ່ລະ? ອັນນັ້ນແຫຼະ ເຂົາວ່າເອົາຫົວລ້ານຊົນຫີນ. ບັກໂຄດຊົ່ວມຶງ ຮູ້ຈັກບໍ່? ຢູເຄຣນນະ ມັນຄືກັບວ່າຫີນໜ້າຜາຂອງພູນະ ຢູ່ໄດ້ບໍ່ລະ? ແມ່ນເຂົາມາທຳອິດ ເຂົາຕັ້ງທ່າບໍ່ທັນ. ບັດນີ້ຫັນມາເວົ້າ President Trump ເຮົານີ້ຢູ່ໃນອາເມລິກາ ຮະ? ຊິໄປພ້ອມຂ້າງຜິດ ທ້າວປູຕິນເພິ່ນກໍໄປໂລດ ແຕ່ທະຫານມັນຊິໄປນຳບໍ່ລະ? ຄຳສັ່ງຈາກເພຣຊິເດັນມີແຕ່40% ກາຍນັ້ນກໍຢູ່ສະພາຕ່ຳສະພາສູງພ້ອມດ້ວຍທະຫານ. ຢູເຄຣນຕົບໜ້າທ່ານທຣຳຄັກບໍ່ຄັກ ເສຍໜ້າມະຫາສານ. ຢ່າຊິວ່າໂຕເກັ່ງ ຢ່າຊິວ່າໂຕອັນກະດັກກະດໍ້ ເຂົານັ້ນນັ່ງຕໍ່ໃດ ຮະ ຢ່າເກີນນະ. ແຕ່ວ່າເຮົາກໍຊັບພອດຢູ່ດອກ ສະໄໝກ່ອນເຮົາກໍເລືອກຂຶ້ນມາ ມັນບໍ່ມີທາງເລືອກ. ແຕ່ທຣຳນັ້ນເຖົ້າ70-80ແລ້ວ ຄວາມຮູ້ສຶກຫັ້ນຄືຊິໜ້ອຍລົງ ກ່ຽວແກ່ ຊິວ່າແຕ່ເຈົ້າດີ ຫ້ວຍ ລູກເຂີຍມັນເຫື່ອແຮງໃດ໋ ບໍ່ແມ່ນວ່າແຕ່ພໍ່ເຖົ້າຊິແຂງແຮງຢູ່ຕະຫຼອດໃດ໋ ເຈົ້າ80 ປີລະ 70 ປີຍ່າງນຳທາງບໍ່ທ່ຽງແລ້ວນາ ທ່ານທຣຳນາ 80 ປີລະ ມັນຊິເປັນແນວໃດລະ? ຄິດເອົາ ປະເທດໃກ້ຄຽງເພື່ອນບ້ານນີ້ ປະເທດແຄນາດາ ເພາະວ່າຍັງຊິໄປຍຶດເຂົາ ຂຶ້ນພາສີເຂົາ25% ປະເຂົາຕອບໂຕ້ຄືນນີ້ ເຮັດຈັ່ງໃດລະ? ບໍ່ອາຍເຂົາບໍ່ລະ? ເຈົ້າເປັນຜູ້ໃຫຍ່ທົ່ວເບິດໂລກ ມັນກໍຕ້ອງໄດ້ພິຈາລະນາ ພິນິດພິຈາລະນາ ບໍ່ແມ່ນຜູ້ຂ້າຫາເວົ້າເດ້ ໂຕຈິງ ເສຍໜ້າທີ່ສຸດຕອນເຊເລັນສະກີມາເຈລະຈາມາເວົ້າ ວ່າເຈົ້າຫັ້ນເບິດໄພ້ແລ້ວ ບໍ່ມີຫຍັງແລ້ວ ບໍ່ມີໄມ້ມີມືແລ້ວ ຕັດການຊ່ວຍເຫຼືອຢູໂຣບ ເຂົາກໍເຂົ້າມາໄດ້ເດ້ ຄົນເຂົ້າມາແລ້ວ ມັນບໍ່ເສຍປຽບບໍ່ເຈົ້າ? ຖືກເຂົາຕົບໜ້າ ເດັກນ້ອຍຕົບໜ້າຜູ້ໃຫຍ່ຜູ້ເຖົ້າ ໂອ້ຍ ຈະແມ່ນເສຍຄຸນສົມບັດຫຼາຍນະ. ຢູໂຣບບໍ່ເອົານະ ເຈົ້າປາເຂົາ ເຊເລັນສະກີ ມື້ນັ້ນບໍ່ຮອດກິນເຂົ້າທ່ຽງຊ້ຳ ຂີ່ຍົນໄປຫາອັງກິດພຸ້ນ ເພຣຊິເດັນຂອງອັງກິດພຸ້ນ ເຂົ້າພົບ ຮະ ກະສັດຂອງອັງກິດພຸ້ນ. ໂອ້ ເສຍໜ້າຫຼາຍ ເສຍປຽບຫຼາຍ. ແຕ່ຊິວ່າເຈົ້າຜູ້ໜຶ່ງ you are fire ກໍຊິວ່າຈັ່ງຊັ້ນຢູ່ຕະຫຼອດ ບໍ່ແມ່ນໃດ໋. ລູກເຂີຍມັນແຂງແຮງໃດ໋ ມັນແບກໄມ້ ເສົາໜ້າ 14 ໜ້າ 16 ໜ້າ 14 ໄດ້ໃດ໋. ແຕ່ທ່ານທຳແບກໄດ້ບໍ່ ຫັ້ນນະ ເຫັນບໍ່? ສອງສາມມື້ມານີ້ ທິດແລ້ວ ນາສະແດັກ ຮະ ພວກອັນທີ່ວ່າຊື້ອັນນີ້ນີ້ນະ ມັນຕົກຫຼາຍປານໃດ? SP500 ຕົກຫຼາຍປານໃດ? ຫຸ້ນນີ້ນະ ຄິດເອົາ ພໍ່ແມ່ພີ່ນ້ອງ. ມື້ນັ້ນນະ ເພິ່ນປາໄສນະ ເຫັນບໍ່? ຜູ້ແທນລັດໃດ ລາວຄົນຜິວສີນະ ລາວຖືໄມ້ກະເທົາ ພັກເດໂມແຄຣັດນະ ເຂົາບໍ່ພໍໃຈ ເຂົາປະທ້ວງ ປະທ້ວງ ເຈດີແວນ ກັບມີຫຍັງ House of Speaker ໄລ່ເຂົາອອກ ເຂົາກໍອອກ. ແຕ່ວ່າເຈົ້າບໍ່ໃຫຍ່ຄ້ຳຟ້າໃດ໋ ຈັກໜ່ອຍໄດ້ຖືກປາຊິວໄລ່ສົບແຂໄດ໋ ອັນນາບ່ອນມັນ ບໍ່ແມ່ນຜູ້ຂ້າບໍ່ເຫັນດີດອກ ເຫັນດີ ແຕ່ສິ່ງທີ່ເຮັດບໍ່ຖືກຕ້ອງນັ້ນກໍບໍ່ເຫັນດີແລ້ວ. ອ້າວ ວ່າທຳເວົ້າວ່າ America First ມັນເຟີດຈັ່ງໃດ? ໄຂ່ໄກ່ແຕ່ກີ້ມີແຕ່5 ໂລນັ້ນ ມີແຕ່9 ດອນ 10 ດອນ. ແຕ່ວ່າສອງສາມມື້ມານີ້ ຜູ້ຂ້າໄປຊື້ຢູ່ໃນໂຄສໂກນີ້ ມັນ18 ດອນ 22 ດອນແລ້ວ 5 ໂລນະ ນະ. ນີ້ບໍ່ America First ຄັນຂຶ້ນພາສີແລ້ວ ເຂົາກໍຂຶ້ນນຳ ຮະ ຄ່າຄອງຊີບນີ້ນະ ບໍ່ແມ່ນເຂົາບໍ່ຂຶ້ນນຳໃດ໋. ຊິຊື້18 ດອນ ຊິມາຂາຍ 18 ດອນ ຂ້ອຍຊິໄດ້ຫຍັງ? ເດລິເວີຣີເອົາມາຕະຫຼາດ ມັນຊິໄດ້ຫຍັງນະ? ຄ່ານ້ຳມັນເດ້ ຄ່າຄົນຍໍເດ້ ຄິດເອົາ ເພຣຊິເດັນທຳ ນາບ່ອນມັນ. ແມ່ນຢູ່ ເຈົ້າລ່ຳລວຍ ແຕ່ປະຊາກອນຜູ້ຍາກຈົນນອນນຳຖະໜົນກໍບໍ່ຈັກອຶດຢູ່ນິວຢອກ ຫຼືວ່າແຊນຟຣານຊິສໂກ ຫຼືວ່າຄາລິຟໍເນຍ ແລ້ວແຕ່ປະເທດໃດມັນກໍມີ. ບຸກຄົນພວກນັ້ນຄືບຸກຄົນຂີ້ຄ້ານກໍມີ ບຸກຄົນເຈົ້າໄລ່ອອກຈາກງານກໍມີ. ອີລອນ ມັສ ຂຶ້ນມາວ່າຊິລົດຜ່ອນກ່ຽວແກ່ກັບພະລັງງານ. ອ້າວ ເຈົ້າແຂວງສົມມຸດວ່າມີເລຂາ ມີອັນນັ້ນອັນນີ້ ຫຼາຍໆພະແນກຢູ່ໃນເຈົ້າແຂວງນັ້ນ ພະແນກເຮັດເງິນ ພະແນກຕີເຊັກ ພະແນກຈ່າຍ ພະແນກອັນນັ້ນອັນນີ້. ເຈົ້າຊິລົດຜ່ອນວ່າ ແທນທີ່ວ່າ15 ຄົນ ເຈົ້າຊິມາລົດຜ່ອນເອົາໄວ້